ເອົາ ສະບາຍດີເນາະ ມື້ນີ້ກະມີເວລາຢາກແລກປ່ຽນຄຳຄິດຄຳເຫັນ ເພາະວ່າແມ່ນອັນນີ້ມັນຄອສເນາະ ໄອ້ intensive course ສຳລັບເລື່ອງ power system, extra high voltage, high voltage, medium voltage ສຳລັບນັກວິສະວະກອນໄຟຟ້າທີ່ມີປະສົບການທາງດ້ານພາກປະຕິບັດເນາະ. ໂຕນີ້ຄັນຊິເວົ້າແທ້ ມັນກະແມ່ນຄອສທີ່ຊິໃຫ້ເປັນປະຈຳຢູ່ ໃຫ້ໝົດນັກວິສະວະກອນນີ້ ແມ່ນໄດ້ຂຽນ ແລ້ວກະຊິມື້ອື່ນນີ້ຊິໄດ້ໄປສອນເຂົາ 3 ມື້ເນາະ ຈຳນວນນັກວິສະວະກອນທີ່ເຮັດວຽກ. ຈຶ່ງຊັ້ນ ຖືວ່າເຮັດແນວໃດກະແມ່ນໂຕເອງເປັນຜູ້ຂຽນ ແລ້ວກະຢາກແບ່ງປັນໃຫ້ຜູ້ໃດທີ່ສົນໃຈ ແມ່ນໂດຍສະເພາະໂຕນີ້ແມ່ນຂຽນສະເພາະເອົາຕາມຄວາມຕ້ອງການຂອງລູກຄ້າ ເພາະວ່າລູກຄ້າເຂົາ ຄັນຊິເວົ້າ ເຂົາເຈົ້າມີ consultant ແລ້ວກະເປັນບໍລິສັດທີ່ກໍ່ສ້າງ ເລື່ອງໄຟຟ້າເນາະ ໂດຍສະເພາະກ່ຽວກັບເລື່ອງ mining ບໍ ເລື່ອງຊີມັງບໍ ມີຫຍັງ ໂຮງງານເຫຼັກບໍ ມີຫຍັງຕ່າງໆ. ແຕ່ລະທຸກ 2 ປີ ນັກວິສະວະກອນເຂົາກະຕ້ອງໄດ້ຍົກລະດັບຕາມກົດຂອງທຸກແຂວງໃນການາດານີ້ ໃນ 10 ແຂວງວ່າຊັ້ນເຖາະໄປ. ຈຶ່ງໃຊ້ໄດ້ ຈະມີໂອກາດຂຽນໃຫ້ເຂົາເຈົ້າ ແລ້ວກະຊິໄດ້ໄປສິດສອນແລກປ່ຽນຄຳຄິດຄຳເຫັນກັບນັກວິສະວະກອນທີ່ເຂົາພັດທະນາໄປທຸກມື້ນີ້ ການແລກປ່ຽນກັນ. ໃນນີ້ມັນກະມີເລກຫຼາຍຫັ້ນລະ ຄັນຊິເວົ້າແທ້ ໂຕນີ້ມັນແມ່ນຕາຂ່າຍໂຕໜຶ່ງທີ່ວ່າຕອບສະໜອງໂຮງຈັກໂຮງງານເນາະ ອາດຈະແມ່ນໂຮງງານ data center ບໍ ຫຼືໂຮງງານທີ່ວ່າໄຟຕົກບໍ່ໄດ້ນະ ຄັນຊິເວົ້າຄວາມຈິງເນາະ. ແຕ່ຈຶ່ງຊັ້ນຈະວ່າ ຈະເບິ່ງສະພາບການທີ່ວ່າ ຄວາມຕ້ອງການຂອງໂຮງຈັກໂຮງງານ ອັນນີ້ແມ່ນໂຮງຈັກໂຮງງານທີ່ວ່າອີງຕາມພະລັງງານໄຟຟ້າທີ່ມີອ້ອມຂ້າງຫັ້ນ ເພື່ອເຮັດແນວໃດໃຫ້ໂຄງການມັນ CAPEX ກັບ OPEX ເນາະ ການລົງທຶນນັ້ນມັນຕອບສະໜອງວ່າຊັ້ນອອກໄປ ບໍ່ໃຫ້ມັນແພງຫຼາຍ ແລ້ວກະບໍ່ເອົາໄຟມາແຕ່ທາງໄກ ທີ່ມັນຢູ່ອ້ອມຂ້າງຫັ້ນ ມັນເອົາອອກມາໝູນໃຊ້ເນາະ ເພາະວ່າແຕ່ລະໂຮງຈັກໂຮງງານມັນກະ ບາງບ່ອນມັນກະບໍ່ມີໄຟຢູ່ອ້ອມຂ້າງ. ສະນັ້ນນີ້ເດີ ໂຕນີ້ນີ້ ເມື່ອທ່ານໄປເບິ່ງ single line ຜູ້ໃດນັ້ນ single line ກະໂຕເອງນີ້ລະເຮັດ ກະເພື່ອສິດສອນເຂົາເຈົ້າຫັ້ນ ໃຫ້ເຮັດ network ເພື່ອເຮັດໃຫ້ຕອບສະໜອງຕາມຄວາມຕ້ອງການຂອງເຂົາເຈົ້າ. ແມ່ນໂຮງງານອັນທີ່ມີຄວາມຕ້ອງການໄຟປະມານ 20 ປາຍເມກາວັດນີ້ເນາະ ແຕ່ມັນແມ່ນຕຽກ 4 ກະແມ່ນວ່າໄດ້ໄຟນີ້ແບບບໍ່ໃຫ້ຕົກ. ຈຶ່ງຊັ້ນຈະວ່າໂຮງງານດັ່ງກ່າວນີ້ ໄຟທີ່ມີຢູ່ຂ້າງຫັ້ນ ເຮົາອາດຈະເຫັນມັນມີໄຟທີ່ວ່າທີ່ມີແລ້ວຢູ່ຂ້າງອ້ອມແອ້ມໂຮງຈັກໂຮງງານຫັ້ນ ມັນມີໂຕ 69 kV ໂຕ 46 kV ເນາະ ແລະ ສອງໂຕນີ້ນີ້ ມັນຈະມີ transmission line ກາຍຢູ່ໃກ້ຫັ້ນ ໂຕ 69 ໂຕ 49 ນີ້ ເມື່ອມາເຮັດການສຶກສາແລ້ວລະ ມັນຍັງບໍ່ພຽງພໍເທື່ອ ບໍ່ພຽງພໍ ແຕ່ແມ່ນ N-2 ພຸ້ນນະເນາະ N-1 -2 ຢ່າງຂີ້ລ້າຍ ກະແປວ່າຕົກໂຕໜຶ່ງແລ້ວກະມັນຍັງບໍ່ພຽງພໍນະ ທີ່ຊັ້ນແຕ່ວ່າໄຟມັນມາ ມັນອາດຈະບໍ່ພຽງພໍເນາະ ເພາະ substation ທີ່ສົ່ງເຂົ້າມາ. ສະນັ້ນຈຶ່ງວ່າຈຳເປັນໄດ້ນະ ເອົາໄຟໂຕໜຶ່ງເຂົ້າມາເຮັດຂະໜານກັນ ວ່າບໍ່ໃຫ້ມັນຕົກ. ໄຟໂຕນີ້ມັນມາຈາກອັນ ຄັນຊິເວົ້າແມ່ນ genset emergency ຫັ້ນ ແຕ່ວ່າກໍເປັນ emergency ໂຕນີ້ນີ້ມັນຈະເດີນໄດ້ 24 ຊົ່ວໂມງ 7 ມື້ 365 ເນາະ 7 ມື້ 365 ມື້ຕໍ່ປີ. ອັນນີ້ມັນ network ເນາະ ມີ 69 ມີ 46 ມີ 13.8 ໂຕນີ້ແມ່ນເຈນເຊັດ. ອັນນີ້ແມ່ນໄຟທີ່ໃຊ້ຢູ່ໃນໂຮງຈັກໂຮງງານເນາະ ເພາະມັນມີອັນເຄື່ອງຈັກທີ່ວ່າຕ້ອງການໄຟອັນສູງ ກໍແປວ່າຈຳເປັນຕ້ອງມີເຮັດ transformation ແຕ່ 13.8 ມັນເປັນບັສບາໂຕທີ 3.8 ນີ້ ລົງມາ 4.16 ສຳລັບເພື່ອໄປອັນນ່າ supply ໃຫ້ອັນມໍເຕີໃຫຍ່ ໂທດ ເພາະສ່ວນຫຼາຍມໍເຕີມັນໃຫຍ່ ມັນຕ້ອງການອັນນ່າ ໄຟສ່ວນຫຼາຍມັນປານກາງເນາະ ຈຶ່ງຊັ້ນໄດ້ເລືອກເອົາໂຕ 4.16 ໂຕ kV ນີ້ ແລະ ໂຕ 600 kV ນີ້ແມ່ນຂອງ auxiliary work ເນາະ supply ມັນຢູ່ແມ່ນ 600 ໂວນເນາະ. ໃນນີ້ກະເຮົາກໍຕ້ອງເຂົ້າໃຈວ່າ ເມື່ອເຮັດດີໄຊນີ້ ມັນຈະມີອັນນ່າ ສອງໂໝດ operation ເນາະ ມັນຈະມີໂໝດ normal ກັບໂໝດ maintenance. ແຕ່ສອງໂໝດນີ້ເພື່ອຫຍັງ? ເພາະຈຸດປະສົງຂອງທຸກ study ຢູ່ການາດານີ້ນະ ມັນຈະມີ study ເລື່ອງ load flow ເລື່ອງ short circuit ເລື່ອງ setting protection ເນາະ ແລ້ວກໍເລື່ອງອັນນ່າ arc flash ໂດຍສະເພາະແມ່ນເລື່ອງລະເບີດເນາະ ເພື່ອເຮັດແນວໃດ ເພື່ອໃຫ້ເມື່ອມັນມີ short circuit ຫຍັງຕ່າງໆ ບໍ່ໃຫ້ມັນລະເບີດ ເມື່ອລະເບີດ ມັນການນຸ່ງເຄື່ອງຫຍັງເຂົາ ບໍ່ໃຫ້ມັນອັນຕະລາຍຕໍ່ຜູ້ເຮັດວຽກທີ່ເຂົ້າໄປເຮັດຢູ່ແປງບໍ ຫຍັງຕ່າງໆ. ເອົາ ສະນັ້ນຈະວ່າ ອັນສິ່ງທີ່ເອົາເຂົ້າມານີ້ກໍແມ່ນມີ ໃຜກໍຮູ້ standard ເນາະ ອາດຈະແມ່ນ load flow, short circuit protection, arc flash, transient stability ໂຕນີ້ກໍຈຳເປັນເຮັດ ເພາະວ່າມັນເມື່ອໂຕໜຶ່ງຕົກ ຕ້ອງໃຫ້ໂຕໜຶ່ງສາມາດ support ໄດ້ ແມ່ນ N-1 N-2 ຈຶ່ງໄດ້ໃຊ້ standard ໃຜກໍຮູ້ຈັກ IEEE ນີ້ເນາະ IEC ຂອງຢູໂຣບເນາະ. ຈຶ່ງຊັ້ນທີ່ວ່າເຮົາຕ້ອງເຂົ້າໃຈເລື່ອງການໝູນໃຊ້ນີ້ວ່າ ທຸກຄົນກໍເຮັດໄຟຟ້າລະດັບປານກາງ ແລະ ລະດັບສູງນີ້ກໍແນ່ນອນຕ້ອງສາມາດເຮັດດີໄຊໄດ້ນະ ບໍ່ແມ່ນມີແຕ່ເຮັດ operation maintenance ຊື່ໆເນາະ ເພາະຊຸມື້ນີ້ກໍ ໂຕນີ້ມັນເປັນສິ່ງສຳຄັນ. ທ່ານຈະເຫັນໃນອັນສະໄລໂຕຕໍ່ໄປ ສະໄລໂຕຕໍ່ໄປ ຄັນເບິ່ງແທ້ມັນກໍແບບ ອັນນີ້ມັນເປັນໂຕສະຫຼຸບຂອງມັນເນາະ ເຫັນບໍ່? ກໍຄືເວົ້າມັນຈະມີສາມພະລັງງານທີ່ເອົາເຂົ້າມາ ໂຕໜຶ່ງແມ່ນ 69 kV ເນາະ ປະມານ 20 MVA ເພາະໄຟທີ່ຕ້ອງການນີ້ປະມານນີ້ 20 MVA ເນາະ ແລ້ວຈະມີເຈນເຊັດ ແມ່ນ emergency ແຕ່ວ່າບໍ່ emergency ໂຕນີ້ມັນແລ່ນນຳກັນສາມອັນພ້ອມກັນເລີຍ. ໂຕນີ້ກະ 13 ຄືເວົ້າກັບທ່ານນັ້ນແຫຼະ 13.8 kV ເນາະ ໄຟທີ່ມັນຜະລິດອອກມາຈາກໂຕນີ້ ມັນກະປະມານນັ້ນນະ ຄືທ່ານເຫັນ 25 MVA ມັນຈະຄືກັນໝົດເນາະ ຈຶ່ງຊັ້ນຈະວ່າ 25 MVA ແລະ source ໂຕທີສາມ ເພື່ອໃຫ້ມັນ N-2 N-1 ມັນເດີນດີ ເຮົາກໍຈະເຫັນອີກໂຕໜຶ່ງມັນ 46 ເນາະ ແຕ່ວ່າໂຕນີ້ມັນຈະສຳລັບໄປໃຊ້ ຍ້ອນວ່າໄຟມັນບໍ່ພໍ ວ່າຊັ້ນເຖາະໄປ ເວົ້າຄວາມຈິງ ໄຟມັນບໍ່ພໍ ຈຶ່ງໄດ້ເອົາມາແບ່ງເຂົ້າມາໃຊ້ ອັນນ່າ ຈຳນວນໜຶ່ງຂອງໂຮງຈັກໂຮງງານ. ອັນນີ້ມັນໂຮງຈັກໂຮງງານ ອັນນີ້ມັນບົດສະຫຼຸບມັນນະ. ເລື່ອງ single line ເຮົາຈະເຫັນມໍເຕີທີ່ໃຊ້ ອັນນ່າ 4.16 kV ມັນມໍເຕີໃຫຍ່ເນາະ ຄືເຮົາຈະເຫັນມໍເຕີແຊງຄຣອນບໍ ແຊງຄຣອນ 6,000 ແຮງມ້າບໍ ຈັ່ງຊີ້ເນາະ ແລ້ວມໍເຕີ asynchronous 1,750 ຕ່າງໆ ແລ້ວກະມໍເຕີນ້ອຍໆ ນັ້ນນະ ສ່ວນຫຼາຍມັນຈະຢູ່ນຳ network ໂຕ 600 kV ນີ້ ແລ້ວເຮົາກໍຈະເຫັນ transformer ສາຍຕ່າງໆ. ຈຸດປະສົງກໍບໍ່ມີຫຍັງດອກ ໜຶ່ງກໍເພື່ອ ເລື່ອງດີໄຊ ເຮົາຕ້ອງສາມາດດີໄຊໄດ້ short circuit ບໍ load flow ບໍ ມີຫຍັງ ມັນເປັນເນັດເວີກຕົວໜຶ່ງທີ່ວ່າມັນ autonomous ແປວ່າມັນບໍ່ຂຶ້ນກັບໃຜນະ ແປວ່າຈຳເປັນເນາະ ກໍຄືເວົ້ານະ ມັນມີສາມ source ເຂົ້າມາ ຈັ່ງຊັ້ນທີ່ວ່າເພື່ອມາຕອບສະໜອງ ເພື່ອໄຟຕົວໜຶ່ງຕົກ ກໍເປັນຕົວໜຶ່ງຍັງສາມາດໄດ້ຢູ່ ແຕ່ມັນກໍລະນີຄືຍົກຕົວຢ່າງຄືໂຕ 46 ຕົກນີ້ກໍແນ່ນອນ ມັນບໍ່ພໍໄຟເນາະ ເພາະມັນຕ້ອງການປະມານ 25 MVA ໂຮງຈັກໂຮງງານໂຕນີ້ແມ່ນ ເຂົາຮ້ອງວ່າເລື່ອງ critical ນີ້ມັນ high critical ໃນການສູນເສຍຖ້າໄຟມັນເສຍ. ເຮົາກໍຈະເຫັນອັນນາ ຫຼາຍດີເທວໃນການຄິດໄລ່ ອັນນີ້ໄປໄວດອກອັນນີ້ນະ ເພາະວ່າມີໂອກາດກໍຈະໃຫ້ສຳມະນາຢູ່ເມືອງລາວ ຄັນໄດ້ໄປ ແຕ່ລະເທື່ອໄປກໍພະຍາຍາມໃຫ້ແບ່ງປັນກັບບັນດາອາຈານນັກວິສະວະກອນເນາະ ທີ່ສົນໃຈວ່າຊັ້ນລະໄປ ເພາະວ່າມັນກໍບໍ່ມີຫຍັງຍາກປານໃດ ແຕ່ວ່າເລື່ອງຄິດໄລ່ນີ້ກໍມັນເປັນສິ່ງຈຳເປັນສຳລັບນັກວິສະວະກອນໄຟຟ້າ ໂດຍສະເພາະແມ່ນເລື່ອງ power system ເນາະ. ຜູ້ທີ່ເຮັດໄດ້ແທ້ໆນີ້ເປັນສາມາດເປັນ ຢູ່ນີ້ມັນຈະມີສາມຂັ້ນລະດັບນັກວິສະວະກອນເຂົາເຈົ້າເນາະ. ກ່ອນຊິຖືກຮັບເປັນນັກວິສະວະກອນນີ້ ຫຼັງຈາກຈົບມາ ເວົ້າ bachelor degree ວ່າຊັ້ນເອົາໄປ ຕ້ອງໄດ້ຝຶກຫັດ 5 ປີເນາະ ຝຶກຫັດ 5 ປີ ແລ້ວຈຶ່ງຖືກ qualify ຈຶ່ງສາມາດມີສິດເຊັນເອກະສານ ແລ້ວກໍຈະມີສິດຈ້ຳກາ ແລ້ວແມ່ນຂັ້ນ senior ບາດນີ້ຈະມີ senior ລະດັບ intermediate ໃຊ້ 10 ປີ ແລ້ວກໍ senior ລະດັບອັນນ່າ advance ເນາະ ອີກ 5 ປີເປັນ 15 ແລ້ວກໍຍົກຕົວຢ່າງ senior ຮອດ 20 ປີ ແລ້ວຄັນຜູ້ໃດເຮັດເລື້ອຍແລ້ວມັນກໍຈະສາມາດປະກອບສ່ວນໃນການເຮັດໂຄງການຕ່າງໆໄດ້ ແລະ ໂຕສູງສຸດກໍແນ່ນອນມັນມີລະດັບ expert expert ນີ້ກໍຫຼາຍຄົນກໍຈະບໍ່ໄດ້ເຮັດດອກ ເພາະຄັນບໍ່ມີຄວາມສາມາດອີ່ຫຼີ ເພາະວ່າມັນຈະຢູ່ລະດັບ 4 ລະດັບ 5 ພຸ້ນເດ. ຈັ່ງຊັ້ນແລ້ວ ອັນນີ້ແມ່ນເລື່ອງ qualify ຂອງນັກວິສະວະກອນ. ທ່ານຈະເຫັນ ອັນນີ້ກໍແປວ່າ ອັນນີ້ມັນໂຕເປັນຜູ້ສ້າງໂຄງການນີ້ຂຶ້ນມາ ເພື່ອເຮັດການຖອດຖອນບົດຮຽນ ກໍຕ້ອງເຮັດແບບຊີ້ຕະຫຼອດ ວ່າ ໂອເຄ ໂຕນີ້ມັນເປັນໂຄງການໂຕນີ້ ແລ້ວກໍເອົາໄປໃຊ້ໃນໂຕອື່ນເນາະ. ມັນກໍຈະເຫັນແຕ່ສິ່ງຕ່າງໆ ຄືທ່ານຈະເຫັນວິທີຄິດໄລ່ຫຼາຍວິທີເນາະ ເລື່ອງ power flow ບໍ ເຮົາຈະຮູ້ວ່າມັນ ໄຟມັນພໍບໍ ມີຫຍັງຕ່າງໆ. ໂຕນີ້ເມື່ອເຮົາເຮັດໃສ່ load ທີ່ວ່າ critical load ແທ້ໆນີ້ ເຮົາກໍເຂົ້າໃຈ ເຮົາກໍຕ້ອງໄລ່ມັນຖືກ ແລ້ວກໍແປວ່າໄຟນີ້ບໍ່ມີຕົກນະ ໂຕນີ້ນະ ໄຟ ຄັນຊິເວົ້າເນາະ ຄັນຊິໄປໃຊ້ເມືອງໃດເມືອງໜຶ່ງ ອັນນີ້ຄັນເຮັດແບບຊີ້ມັນກໍຈະບໍ່ຕົກຈັກເທື່ອນະ ໄຟ ວ່າຊັ້ນເຖາະ ໄປປະມານ 25 MVA N-1 ເນາະ. ເປັນຫຍັງຈະວ່າ N-1 ກໍຄືເວົ້າທ່ານຟັງນັ້ນແຫຼະ ນີ້ມັນມີໂຕ 69 ນີ້ ມັນກໍມີ 25 MVA ແລ້ວ ແລ້ວກໍໂຕ parallel ໂຕນີ້ນີ້ genset emergency ນີ້ມັນເດີນຕະຫຼອດເດ້ໂຕນີ້ນະ ວ່າເຂົາບໍ່ໃຫ້ມັນຕົກຈັກໜ້ອຍນະ ເດີນ ແຕ່ວ່າມັນກໍຈະໃຊ້ໄຟໂຕນີ້ຫຼາຍມາໂຕນີ້ກ່ອນ ເພາະວ່າໂຕນີ້ມັນຖືກກ່ອນເນາະ ໂຕ genset ມັນໃຊ້ natural gas ບໍ ຫຼືວ່າໃຊ້ oil ບໍ ມີຫຍັງມັນຈະແພງ ກໍແນ່ນອນໂຕນີ້ເດີນກ່ອນ ແລ້ວກໍມາຕອບສະໜອງກັບໂຕໄຟຟ້າທີ່ມາຈາກເຂື່ອນ ມາຈາກຫຼາຍບ່ອນນີ້ມັນລາຄາ ເລື່ອງ optimization ຂອງ load ນີ້ ອັນຈັ່ງຊັ້ນເຮົາຈະເຫັນວິທີໄລ່ເພື່ອເຮັດແນວໃດໃຫ້ cost ຂອງມັນລົງ ແລ້ວກໍຕອບສະໜອງຕາມຄວາມຕ້ອງການໄດ້. ອັນນີ້ກໍກ່ຽວກັບເລື່ອງ short circuit calculation ທຸກບັສເລີຍ ເພື່ອເປັນຫຍັງ ເພື່ອສາມາດເຮັດ specification ເນາະ ກ່ຽວກັບເລື່ອງ equipment ໄປຊື້ equipment ເນາະ ໃຫ້ມັນຖືກ ເມື່ອມັນມີບັນຫາມາ equipment ມັນ ມີອາຍຸຍາວບໍ່ ມີຫຍັງ. ຖ້າວ່າມັນໂອເວີໂຫຼດຫຼາຍ ຫຼືວ່າລິມິດຂອງມັນ ບໍ່ວ່າສາຍ ບໍ່ວ່າມໍເຕີ ບໍ່ວ່າຫຍັງຕ່າງໆເນາະ ກໍຕ້ອງອັນນັ້ນ ຕ້ອງໃຫ້ມັນອັນນັ້ນ ຄັນຊິວ່າໄຊຊິງນີ້ມັນຖືກວ່າຊັ້ນໄປ ປະມານ ຍົກຕົວຢ່າງ 30 ເປີເຊັນ ປະມານນັ້ນ. ໄຊຊິງໃນການໃຊ້ທຳມະດາມັນ 70 ຫຼື 65 ເນາະ ລາງເດືອນນັ້ນ 30 ແມ່ນໂຕທີ່ມັນເປັນຣີເຊີບໄວ້ ເພື່ອຕື່ມໂຫຼດເຂົ້າໃນຍາມຈຳເປັນ ເພາະມີການປ່ຽນແປງ. ຈຶ່ງຊັ້ນໄດ້ວ່ານັກວິສະວະກອນທຸກຄົນຫັ້ນນະ ທີ່ວ່າເຮັດວຽກ ກໍແມ່ນໂຕນີ້ແມ່ນເລື່ອງສະເປຊຽລິສໂຕໜຶ່ງ ຜູ້ໃດເຮັດ ທີ່ວ່າລຶ້ງເລື້ອຍໆໄປ ເຂົ້າໃຈໂຮງຈັກໂຮງງານໂຕນີ້ນີ້ ເວົ້າແທ້ມັນ ຄັນເວົ້າເລື່ອງໂຮງຈັກໂຮງງານຄຣິຕິຄໍແທ້ ມັນກະຫຼາຍລ້ານໂດລາໄປ ໂຮງຈັກໂຮງງານເນາະ ຄຣິຕິຄໍນະ ຄືຈະເປັນດາຕ້າເຊັນເຕີບໍ ຫຼືແມ່ນຫຍັງຕ່າງໆ ຫຼືເປໂທເຄມິຄໍບໍ ເປຢຸດບໍ່ໄດ້ ບາງເປໂທເຄມິຄໍທີ່ເຄີຍເຮັດຫັ້ນ ຄັນຢຸດແລ້ວມັນຈະມີແອັກເຊີເຣຊັນ ມັນ ເຂົາຮ້ອງເລື່ອງເຄມິຄໍນະ ຣີແອັກຊັນຂອງມັນຫັ້ນ ມັນຈະເພີ່ມອຸນຫະພູມຂຶ້ນ ຄັນເຮົາບໍ່ເຮັດໃຫ້ມັນເຢັນ ດິຊັ້ນຈະວ່າຈຳເປັນຕ້ອງເຮັດໃຫ້ມັນເຢັນຕະຫຼອດ ເມື່ອຢາກເຮັດໃຫ້ມັນເຢັນກໍຕ້ອງໃຊ້ພະລັງງານຫຼາຍເນາະ ເພື່ອເຮັດໃຫ້ມັນເຢັນລົງ. ເອົາ ອັນນີ້ກໍແປໃຫ້ສະຫຼຸບໄປນີ້ແຫຼະ ວິທີໄລ່ຫຼາຍວິທີ ເມື່ອເຮົາເຂົ້າໃຈວິທີໄລ່ໂຕນີ້ໄດ້ ອັນນີ້ກ່ອນ ທຸກສິ່ງທຸກຢ່າງກໍໄລ່ ມັນບໍ່ໄດ້ໃຊ້ຄອມພິວເຕີນະ ຕົວເອງໄລ່ ຕົວນີ້ກໍບໍ່ຈຳເປັນໃຊ້ເນາະ ເພາະໂຕໄປສອນ ຍາມໄປສອນກໍບໍ່ໄດ້ໃຊ້ນະ ຄອມພິວເຕີ ບໍ່ໄດ້ໃຊ້ຊອບແວຊ້ຳນະ ເພາະຄັນໂຄງການນ້ອຍໆ ໄປຊິເອົາມືໄລ່ ເຮົາກໍໄລ່ໄດ້ ແຕ່ມັນກໍດົນ ແຕ່ເຮົາເຂົ້າໃຈ ເພາະວ່າຄອມພິວເຕີແຕ່ຕອນຮຽນ ແຕ່ຈົບໃໝ່ໆ ມັນກໍບໍ່ໄດ້ມີ ຈຶ່ງຊັ້ນຈະວ່າ 30 ປີຫຼັງມັນກໍບໍ່ໄດ້ມີເນາະ ຊອບແວກໍບໍ່ມີ ຊອບແວເຮັດເອົາ ຈຶ່ງຊັ້ນຈະວ່າແນ່ນອນໄລ່ມືມັນກໍໃຊ້ເວລາຫຼາຍເຕີບຫັ້ນລະໄປ ແລ້ວກໍດາຕ້າມັນອາດຈະບໍ່ຖືກ ໄລ່ມື ອາດຈະຜິດໝ່ອງ 20 25 ເປີເຊັນ ແຕ່ວ່າມັນກໍຍັງແອັກເຊັບເຕິເບິນຢູ່ ແລ້ວກໍເຮັດຕື່ມຂຶ້ນ ເອົາແຟັກເຕີຊີຄິວຣິຕີໃສ່ ເຮົາກໍຮູ້ຈັກເດ້ ນີ້ຊັ້ນເຮົາຈະເອົາໄປປະມູນຂາຍແມ່ນຕ່າງໆ. ເອົາ ຂໍຝາກແບບຊີ້ ແລ້ວຢູ່ໃນນີ້ກໍເວົ້າເລື່ອງສະຕາດີ ເລື່ອງເຊັດຕິງ ໂປຣເຕັກຊັນຂອງໂຮງຈັກໂຮງງານເນາະ ໂປຣເຕັກຊັນເລື່ອງເຊັດຕິງຂອງທຸກຣີເລ LSIG ບໍ Long Time Short Time External Ground Fault ບໍ ຫຍັງ ຕ້ອງເຊັດຕິງໃຫ້ມັນຖືກ ເມື່ອມີໂຟນຢູ່ບ່ອນ ແປບໍ່ໃຫ້ມັນທຣິບໝົດໂຮງຈັກໂຮງງານນັ້ນນະ ໂຟນຢູ່ບ່ອນໃດກໍຢ່າ ລະດັບໃດກໍຢ່າ ບໍ່ໃຫ້ມັນເພີ່ມຂຶ້ນໄປທຣິບເນາະ ແຕ່ມັນມີສອງໂໝດ ທີ່ຊັ້ນວ່ານີ້ມັນ ບາງຄົນມັນກໍຮູ້ແຕ່ດີໄຊ ແຕ່ບໍ່ຮູ້ຈັກເຊັດຕິງ ເພາະເຊັດຕິງມັນເລື່ອງ ເຂົາຮ້ອງວ່າ ໂປຣເຕັກຊັນອິນຈິເນຍ ມັນວິຊາໜຶ່ງອີກຕ່າງຫາກ ຜູ້ໃດເກັ່ງມັນຈະໄປຮອດຕົວນັ້ນໄດ້ ວ່າມັນເຊັດຕິງກໍແປວ່າຄວາມຈຳເປັນຂອງມັນ ແປວ່າໂຮງຈັກໂຮງງານເມື່ອມີບັນຫາມັນກໍແລ່ນມາຫາໂລດແຫຼະວ່າຜູ້ໃດເຮັດ. ຈັ່ງຊັ້ນໄດ້ວ່າທຸກໂຄງການທີ່ເຮັດ ເມື່ອມັນມີ ເຂົາຮ້ອງວ່າ ຣີວິຊັນຫັ້ນນະ ຄົນຊື່ຄົນເກົ່ານະ ຜູ້ເຮັດດີໄຊ ມັນຈະຢູ່ຫັ້ນຕະຫຼອດ 20 ປີກໍແມ່ນຊື່ຜູ້ເກົ່າຫັ້ນ ຜູ້ທີ່ເຂົ້າມາແປງ ຜູ້ນີ້ບໍ່ຢູ່ ແຕ່ຜູ້ເຂົ້າມາແປງກໍແປງ ເຮັດຣີວິຊັນ ຍົກຕົວຢ່າງ ກວດແມ່ນຜູ້ໃໝ່ ແຕ່ກໍຂຽນໃສ່ໂຕວ່າຜູ້ທີ 20 ໂຕໄດ້ແປງຫຍັງແດ່ ຢູ່ໃນຜູ້ເຂົາເຮັດມາກ່ອນ ແລະຖ້າຜິດກໍແມ່ນເຈົ້າແມ່ນຜູ້ທີ 20 ບໍ່ແມ່ນຜູ້ທຳອິດ ຫຼືຜູ້ທີ 19 ເພາະເຈົ້າແມ່ນຜູ້ທີ 20 ມາຕໍ່ໆໄປເນາະ ແຕ່ມັນຈະບໍ່ນັ້ນຈັກເທື່ອ ຈົນໂຮງງານປິດພຸ້ນແຫຼະ. ອັນນີ້ແມ່ນໜ້າທີ່ຮັບຜິດຊອບ. ອັນນີ້ກັບໃຫ້ທ່ານເບິ່ງພ້ອມເລື່ອງຫຼາຍຊີນາຣິໂອ ເລື່ອງ transient stability N-1 ບໍ ຫຍັງ ໂຮ ໂຮງຈັກໂຮງງານມັນຕົກ ຫຼືວ່າບ່ອນໜຶ່ງມໍເຕີມັນທຣິບບໍ່ ມີຫຍັງຕ່າງໆ ມັນສາມາດມີສະຖຽນລະພາບໄດ້ບໍ່? ເພາະມໍເຕີມັນເປັນມໍເຕີນ້ອຍໆ 6,000 ແຮງມ້າ ເຫັນບໍ່? ມັນຈະມີມໍເຕີອັນ synchronous ກັບມໍເຕີ induction ຫັ້ນ synchronous ຫັ້ນ ແລະ ເມື່ອຈຳເປັນບາງເທື່ອມັນຈະມີ compensation ໃສ່ STATCOM ບໍ່ ຫຍັງຕ່າງໆ ເພື່ອເຮັດໃຫ້ສະຖຽນລະພາບມັນມີຕະຫຼອດໄປ. ບັດນີ້ມາໄລ່ ເມື່ອມາໄລ່ ອັນນີ້ຈະປ່ອຍໃຫ້ພວກທ່ານເນາະ ກໍແນ່ນອນເມື່ອເຮັດ balance ມີຫຍັງຕ່າງໆຈາກໂຮງງານ ມັນກໍ ໜຶ່ງ ກໍເລີ່ມຈາກ load flow ໄລ່ໝົດພຸ້ນແຫຼະ ແຕ່ load ທຳອິດຂຶ້ນໄປພຸ້ນແຫຼະ ຈົນຮອດອອກພຸ້ນແຫຼະ ເລື່ອງ sizing ເຫັນບໍ່? ອັນນີ້ source ຕົວທຳອິດ ມັນມາຈາກໃສ ເຫັນບໍ່? ແລະ ເມື່ອມັນເດີນ ມັນຕອບສະໜອງເທົ່າໃດ? ທັງໆທີ່ວ່າ transformer ມັນ 3 MV ເນາະ ແຕ່ວ່າມັນ contribution ໃນຄວາມຕ້ອງການມັນຄືເວົ້າໃຊ້ 25 ເມກາວັດ ແຕ່ຕົວນີ້ມັນຈະໄປເອົານຳປະມານ 9 ຫາ 11 ເນາະ ແລ້ວມັນກໍລົງໄປ supply ຢູ່ໃນບັສ ອັນນ່າ ໂຕ 13.8 kV ຫັ້ນ ເພື່ອໂຕນັ້ນມັນໂຕພື້ນຖານເນາະ ທີ່ມັນມາຈາກອັນ genset ຫັ້ນ generator ຫັ້ນເນາະ. ໂຕ 46 ເຫັນບໍ່? ເມື່ອມັນເດີນ ໂຕ 46 ມັນກະ ເມື່ອມັນເດີນທຸກ ມັນມາສາມບ່ອນເດ້ ແລ້ວມັນໄປເອົານຳໂຕນີ້ປະມານ 4 ຫາ 5 ເມກາວັດ ແລ້ວໂຕນີ້ມັນກໍລົງໄປ support ເຂົາຮ້ອງບັສຂອງໂຕ 4.16 ເນາະ ເຫັນບໍ່? ໂຕນີ້ມັນຈະກາຍນີ້ກໍບໍ່ໄດ້ ເພາະເຫດຜົນ ເພາະວ່າມັນໄດ້ຜ່ານ transformer ໂຕ 5 MV ນີ້. ເປັນຫຍັງຈັ່ງວ່າ 5 MV? ເພາະເຫດຜົນມັນໂຕ 46 ນີ້ ໄຟມັນບໍ່ພໍຢູ່ແລ້ວ ຢູ່ໃນ substation ໃຫຍ່ ຍາມມັນມາຮອດຫັ້ນນະ ຈຶ່ງຊັ້ນທີ່ວ່າຕ້ອງໄດ້ limit ຈາກ transformer ທີ 3 ນີ້ ໂຕທີ 3 ນີ້ 5 MV ເນາະ ຈຶ່ງຊັ້ນເຮົາຈະໃສ່ໂຕນີ້ ກໍເບິ່ງໄປນີ້ແຫຼະ. ບັດນີ້ໂຕນີ້ນີ້ ເຮົາກໍໄລ່ໝົດໆຫັ້ນລະ ເລື່ອງ generator ໂຕ G1 ນີ້ ກໍຄືເວົ້າຫັ້ນ ມັນຜະລິດໄດ້ 25 MV ເນາະ ມັນສາມາດ support ໄດ້ ແລ້ວກໍໂຕນີ້ແມ່ນໂຕທີ່ support ຄັນຊິເວົ້າແມ່ນເລື່ອງ stability ຂອງ network ທີ່ໃຊ້ ເມື່ອມັນມີຫຍັງ ຍົກຕົວຢ່າງໄຟຂອງໂຕ 69 ຫັ້ນ ພະລັງງານມັນຫຼຸດລົງ ໂຕນີ້ມັນກໍພະຍາຍາມພຸ່ງຂຶ້ນ ສູງສຸດມັນກໍພຸ່ງຂຶ້ນຫຼາຍບໍ່ໄດ້ ມັນໄປຮອດ 25 ເນາະ ເພາະໂຕນີ້ມັນສາມາດເຮັດ excitation ເພີ່ມຂຶ້ນເດ້ ມັນ automatic ຈັ່ງຊັ້ນໄດ້ວ່ານັ້ນເນາະ. ບັດນີ້ເວົ້າເລື່ອງມໍເຕີ ກໍຄືເວົ້າໃນນັ້ນແຫຼະ ມໍເຕີທີ່ໃຫຍ່ ສ່ວນຫຼາຍມໍເຕີໃຫຍ່ກາຍກ່ອນ 300 ແຮງມ້າ ມັນກໍຈະໃຊ້ medium voltage ໝົດເນາະ ມັນແພງ ຄັນໃຊ້ low voltage ເມື່ອມັນມີຫຼາຍ ທ່ານກໍຈະເຫັນນີ້ ມັນມີສີ່ມໍເຕີນະ 1750 ຢູ່ໃນ network ຂອງມັນຫັ້ນນະ ແຕ່ມໍເຕີນ້ອຍບໍ່ໄດ້ຫຼາຍ ຕົວນ້ອຍກໍຫຼາຍຕ່າງຫາກນະ. ບັດນີ້ມາເບິ່ງມໍເຕີຕົວນ້ອຍ ຖ້າເຮົາຈະເຫັນ ມີ 20 ມໍເຕີ ອັນ 50 ແຮງມ້າເນາະ ມີສອງມໍເຕີ 200 ແຮງມ້າ ແມ່ນ limit ທີ່ວ່າຢູ່ໃຊ້ໃນ MCC Motor Control Center ຫັ້ນ. ຕົວນີ້ມໍເຕີເຂົາຮ້ອງ MCC ແມ່ນ Motor Control Center ມັນຈະຢາຍກັນໝົດອອກຈາກໂຮງງານ ເລື່ອງ protection ຫຍັງຕ່າງໆ ແລະ ເລື່ອງມັນຈະມີເວົ້າເຖິງ mode normal operating ຫັ້ນ ແປວ່າຫຍັງ? Normal operating ກໍແປວ່າ ອັນນ່າ ມັນຈະມີຫຼາຍ mode ວ່າຊັ້ນເຖາະໄປ ເມື່ອເຮົາໃຊ້ສອງ source ຫຼືວ່າສາມ source ເນາະ ແລະ ຍາມເຮົາໄປເຮັດ ອັນນ່າ ແລະ ເລື່ອງ transient stability ຄືກັນ ເມື່ອມັນຈຳເປັນແທ້ໆ ຖ້າວ່າໄຟບໍ່ພໍ ເຮົາກໍຈຳເປັນເຮັດ load shedding ຕັດໄຟອອກນະ ເຫັນບໍ່? ກໍແນ່ນອນມີບັນຫາເລື່ອງ fast protection ນີ້ ແລ້ວກໍມີ automatic voltage regulation ເພື່ອຕອບສະໜອງ support network ໃນ N-1 ເມື່ອຕົວໃດຕົວໜຶ່ງຕົກເນາະ ສາຍໃດສາຍໜຶ່ງຕົກ. ເອົາ ມາຮອດນີ້ກໍແປວ່າມັນແມ່ນ ອັນນ່າ ຂໍ້ສະຫຼຸບ ຕ່ຕົວຈິງແທ້ມັນກໍມີໄດ້ຫຼາຍເລກຫັ້ນລະ. ຈັ່ງຊັ້ນແຕ່ວ່າເມື່ອມີໂອກາດກໍເມືອເມືອງລາວກໍຊິເຮັດໃຫ້ແບບອາສາສະໝັກ ຄືເຮັດຜ່ານມາຫັ້ນລະ ວ່າໄດ້ເມືອແລ້ວ ແລ້ວກໍໃຫ້ບັນດາອາຈານນັ້ນ ເພິ່ນຜູ້ໃດຢາກສົນໃຈຍົກລະດັບເນາະ ຕາມມະຫາວິທະຍາໄລ ຄືເຮັດມາເນາະ ຢູ່ຫຼວງພະບາງບໍ ຢູ່ຈຳປາສັກບໍ ຫຼືວ່າອະນາຄົດຢູ່ສະຫວັນບໍ ຫຼືວ່າອະນາຄົດບາງເທື່ອກໍຢູ່ວຽງຈັນບໍ ເພາະມັນສະພາບຕົວນີ້ເຮົາເຮັດ ມັນກະເຮັດໃຫ້ນັກວິສະວະກອນມີຄວາມສາມາດສູງເຮັດໂຄງການໄດ້ ໃຫ້ເຂົ້າໃຈເນາະ. ເອົາ ຂໍຂອບໃຈເດີ.